ຖືກກະແຕນະໂຕນີ້ ນີ້ ຖືກກະແຕໂຕໜຶ່ງ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສະບາຍດີຍາມເຊົ້າໆທຸກຄົນເອີຍ. ຕອນນີ້ເຮົາກຳລັງຈະໄປຫາຢາມກັບນະທຸກຄົນ ກັບມາເຊີໄວ້ມື້ວານນີ້ແຫຼະ. ຕິດຕາມເບິ່ງນຳກັນເລີຍນະ ວ່າຊິຖືກຫຼືບໍ່ນະ ກັບເຮົາກະ. ໄປບາດນີ້ ສຽງນົກ ນົກລົງມາກິນນ້ຳທຸກຄົນເອີຍ. ເຮົາໄປຢາມຜູ້ດຽວຄືເກົ່ານະມື້ນີ້ ເຂົາພໍ່ກັບແມ່ເຮົາກັບປ້າແມ່ນ ສາມຄົນນັ້ນໄປຢາມມອງ ສ່ວນແມ່ໂກ້ເພິ່ນຢູ່ເຝົ້າບ່ອນນະ ໜຶ້ງເຂົ້າຖ້າ. ນົກຮ້ອງມັນ. ອັນທີໜຶ່ງເຮົາ ນີ້ຖືກຊະນະທຸກຄົນ. ຖືກໂຕນີ້ ມີຖືກຫຼັງນີ້ ຄືມີໝານທຸກຄົນເດີມື້ນີ້. ຖືກເດ້ທຸກຄົນ ກັບເຮົາຫຼັງນີ້ ນີ້ ຫາກະຖືກໂຕນີ້ ຖືກໜູຫວາຍໂຕໜຶ່ງ. ຫາກະໄດ້ໂຕດຽວໜຶ່ງທຸກຄົນເອີຍ. ຫຼັງນີ້ເດ້ບັດນີ້ ມີຖືກຫຼັງນີ້ ຫຼັງນີ້ກະຖືກອີກແລ້ວນະທຸກຄົນ. ນີ້ ໄດ້ໜູໄດ້ໂຕນີ້. ກະໄດ້ສອງໂຕທຸກຄົນເອີຍ. ຫຼັງນີ້ເດ້ປານນີ້ ໝານຢູ່ບໍ່ຫຼັງນີ້? ໂອ້ ກັບນີ້ລະ. ເອົ້າ ບໍ່ເຫັນກັບທຸກຄົນເລີຍ. ຢູ່ເວີຍ ມີຖືກຊ້ຳ. ລຸ້ນນຳກັບຫຼັງນີ້ແລ້ວເດ້ບັດນີ້. ນີ້ຖືກແລ້ວທຸກຄົນ ນີ້ຖືກກະແຕນະໂຕນີ້ ນີ້ ຖືກກະແຕໂຕໜຶ່ງ. ນີ້ ມັນເຮົາໂກນນີ້ກະແຕນີ້ທຸກຄົນເອີຍ. ກັບຫຼັງສຸດທ້າຍເຮົາບາດນີ້. ຖືກຢູ່ເດ້ທຸກຄົນເດ້ ຖືກໜູແດງນີ້ ນີ້ ຫຼັງສຸດທ້າຍກະຖືກໜູແດງອີກແລ້ວທຸກຄົນເອີຍ. ບາດນີ້ເຮົາຊິໄດ້ຍ່າງກັບເມືອບ່ອນເຮົາລະທຸກຄົນເອີຍ. ກັບເຮົາກະຢາມແລ້ວລະນະ ນີ້ ຫຼັງສຸດທ້າຍໄດ້ໜູແດງໂຕໜຶ່ງ. ບາດນີ້ ນົກນ້ອຍທຸກຄົນເອີຍ. ເຂົາເຮັດໄດ້ຢູ່ບ່ອນເຮົາມື້ນີ້ ຖືວ່າປານະແມ່ນ ໄດ້ຫຼາຍບໍ່? ມາເຊີປາຄໍນະພັນ. ຖືແຕ່ປາຕອງນະພັນ. ເອົາກະຊາບມາເຊີໄປ. ຫາກະຊາບແດງ ໂຕນີ້ ປາຂາວໂຕນີ້ ຂໍກະຕົ້ມນະໂຕນີ້ ຫຼາຍທຸກຄົນເອີຍ ນ້ຳມຸດຕຶກມັນ. ຖືວ່າໝານຢູ່ນະ. ປາມອງເຮົາກະແມ່ນປິດຢູ່ ແມ່ນກະລົງນ້ຳນະ ເປະຂາແອວ. ໂອ້ ລົງນ້ຳກະເຢັນໆນະທຸກຄົນເອີຍ ຕອນນີ້ ຕອນເຊົ້ານ້ຳກະນ້ຳຂີ້ຫີນນະ. ຕາຍໄປແລ້ວນັ້ນນະ ແມ່ນບໍ່? ແມ່ນວ່າປາກົດນະ? ປາເສີມ. ດຽວປາກົດ ເສີມວ່າປາກົດໂລດ. ໂຢ ບໍ່ວ່າເລີຍ. ປາໂຕໃຫຍ່ ປາດຸກໂຕນີ້ນະ ມັນຕາຍ. ປາເສີມ ຄືປາຄໍເຂົ້າຕົ້ມ. ໂຢ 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 ປາຄໍເຂົ້າຕົ້ມນະ. ປາເຮົາກໍໄດ້ຫຼາຍເຕີບເລີຍທຸກຄົນ ມີແຕ່ໂຕໃຫຍ່ຊ່ຳມື້ວານນີ້ ໂຕໃຫຍ່ກໍໄດ້ໜ້ອຍ. ເຂົ້າເຮົາກໍໄດ້ສຸກໄປເລີຍລະ ຍັງກຳລັງຈີ່ກະແຕ ຈີ່ໜູຈີ່ກະແຕໄວ້ ໝໍ້ໄປເລີຍບາດ ລົກແມ່ນເຫວີ? ໂອ້ຍ ຮ້ອນໆໆໆໆ. ປີ້ງໜູມາໃສ່ເພິ່ນແມ່ນ ປີ້ງໜູຕະຫວານ ປີ້ງໜູຕະຫວານນີ້ບໍ່? ແລ້ວກຳລັງເຮັດໄມ້ປີ້ງ ປີ້ງປາ. ເຂດມັນໜາວ ເຮົາການຄືນນີ້ໂຕນີ້ ຈັກໂຕ? 16 ຫຼາຍເຕີບເດໂຕນີ້ ນັບກ່ອນ ແປດ 20 2 94 96 ໝົດລະ 98 ຫຼາຍ ຮອດລະ 100 100 100 ໂຕ ສອງ ສີ່ ຫົກ ແປດ 10 12 112 ໂຕ ທັງໝົດນະ. ເຂດມະນາວເຮົາກະທັງໝົດໄດ້ 112 ໂຕນະ. ນີ້ນະ ເຂດເປັນແນ່ໂຕນີ້ນະ ເຂດອຶກ ເຂດໂອດ ເຂດອຶກ ເຂດໂອດໂຕນີ້. ໂຕນີ້ເຂດອຶກນະໂຕນີ້. ເຂດ ກໍເຮັດແລ້ວລະຈີ່ກະແຕເຮົາກະ ຈີ່ແລ້ວຈັ່ງໄດ້ໄປຈະນະ. ມັນຍັງເຫັນພີ້ ເຫັນບໍ່ຕອນນີ້? ນີ້ໄປນະ ປີ້ງປາບໍ່ແມ່ນ? ແລ້ວບັດນີ້ກະແຕກັບໜູເຮົາ ຈັກໜ້ອຍຍັງໄປຈະ. ຢູ່ນາເຮົາເຈີປາຊິວນ້ອຍ. ມັນພໍລະແມ່ນ. ຮື້ພະຍາງໄປແລ້ວນະ ຮື້ພະຍາງແລ້ວ ກິນເຂົ້າກິນເຜືອແລ້ວ ຊິໄດ້ເດີນທາງກັບບ້ານເຮົາລະບັດນີ້. ເກັບເຄື່ອງເກັບຂອງກ່ອນ. ກຳລັງປີ້ງປາທຸກຄົນນະ. ປີ້ງປາເພິ່ນເຮົາກໍໄດ້ສຸກແລ້ວທຸກຄົນເອີຍ. ຖ້າແຕ່ປີ້ງໜູສຸກມານີ້ ປີ້ງໜູປີ້ງກະແຕ ໜູປີ້ງກະແຕສຸກເລີຍ ຈະໄດ້ກິນເຂົ້ານະ. ໂຕໃຫຍ່ທັງໝົດປາກະ ເຈີອັນນັ້ນນະ ປານະມາເດີ ແມ່ນ ປີ້ງໜູປີ້ງກະແຕວ່າ ຫຼາຍປີ້ງເຕີບເລີຍທຸກຄົນເອີຍ. ຕຳແຈ່ວກິນເຂົ້າຢູ່. ມາເດີມື້ນີ້ທຸກຄົນ ກິນເຂົ້າເຊົ້ານຳດຽວ. ກິນເຂົ້າເຊົ້າໄປເລີຍແລ້ວ ຊິໄດ້ມື້ນະມື້ນີ້. ຈັກເຂົ້າເທີ່ຍງ ຈັກເຂົ້າເຊົ້າ ກິນເຂົ້າເຊົ້າ. ມາ ມາມື້ນີ້ ເອົາກ່ອນແລ້ວເນາະ ເຮົາແມ່ເນາະ. ຢາກເຂົ້າລະ ປາກະໂຕໃຫຍ່ໆທັງໝົດ. ເອົາແລ້ວປີ້ງປາກະ ແຊບບໍ່ແມ່ນ? ແຊບເນາະແມ່ນ ປີ້ງປາຊິວເນາະ. ແກງນີ້ກິນເນາະມື້ນີ້. ຈາກເຮົາກິນເຂົ້າກິນນ້ຳເພິ່ນແລ້ວນະ ໄດ້ເກັບເຄື່ອງເກັບຂອງເພິ່ນລະເມີນະ ບັດນີ້ທຸກຄົນ. ຈາກເຮົາໄປຫາຢາມກັບກະຖືກຢູ່ນະ ເຊົ້ານີ້ກະໄດ້ໜູສາມໂຕທຸກຄົນ ໄດ້ກະແຕໂຕໜຶ່ງ. ເຂົາບອກວ່າເພິ່ນໄປຈັບມອງຢາມເພິ່ນກະຖືກ ມາໄດ້ກິນປີ້ງປາທຸກຄົນເລີຍ ກິນເຂົ້າເຊົ້າມື້ນີ້. ມື້ນີ້ຄລິບເຮົາຊິຂໍຈົບລົງພຽງເທົ່ານີ້. ຂອບໃຈທີ່ຕິດຕາມ ແລະ ຮັບຊົມ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.